ພິທີປິດການແຂ່ງຂັນບານເຕະຊາຍຍິງລະດັບຂັ້ນ ມ.ຕົ້ນ ທົ່ວແຂວງ ຊິງຂັນທ່ານເຈົ້າແຂວງແຂວງບໍລິຄຳໄຊ ປະຈຳປີ 2025 ໄດ້ຈັດຂຶ້ນໃນຕອນບ່າຍທ້າຍອາທິດຜ່ານມານີ້ ຢູ່ທີ່ເດີ່ນບານເຕະໂຮງຮຽນ ມ.ປາຍປາກຊັນ ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ເລື່ອນວິໄລ ຈັນທາລະພັນ ປະທານສະຫະພັນບານເຕະແຂວງບໍລິຄຳໄຊ, ທ່ານ ຄຳເພັດ ໄຊປັນຍາ ຮອງຫົວໜ້າພະແນກສຶກສາທິການ ແລະ ກິລາແຂວງ, ປະທານຈັດການແຂ່ງຂັນ, ມີບັນດາຄະນະຮັບຜິດຊອບ ຕະຫຼອດຮອດຕາງໜ້າຄະນະອຳນວຍການໂຮງຮຽນ ມ.ຕົ້ນ ເຂົ້າຮ່ວມ. ການແຂ່ງຂັນກິລາບານເຕະນັກຮຽນມັດທະຍົມຊັ້ນ ມ.ຕົ້ນ ຊາຍຍິງ ເພື່ອຊິງຂັນທ່ານເຈົ້າແຂວງບໍລິຄຳໄຊ ປີ 2025 ໃນຄັ້ງນີ້ ມີທີມເຂົ້າແຂ່ງຂັນທັງໝົດ 12 ທີມ, ທີມຍິງຫົກທີມ. ມີການແຂ່ງຂັນທັງໝົດ 20 ຄູ່, ເຊິ່ງໄດ້ເລີ່ມແຂ່ງຂັນມາແຕ່ວັນທີ 26 ຫາ 28 ມີນາ 2025 ລວມທັງໝົດ 3 ວັນ. ຈຸດປະສົງຂອງການແຂ່ງຂັນໃນຄັ້ງນີ້ ກໍເພື່ອເປັນການສະເຫຼີມສະຫຼອງ 3 ວັນປະຫວັດສາດ ຄືວັນສ້າງຕັ້ງແຂວງບໍລິຄຳໄຊຄົບຮອບ 41 ປີ, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ ແລະ ວັນສ້າງຕັ້ງແມ່ຍິງສາກົນຄົບຮອບ 115 ປີ ໃຫ້ເປັນຂະບວນການຟົດຟື້ນ ແລະ ເຕັມໄປດ້ວຍຄວາມໝາຍຄວາມສຳຄັນຢ່າງໜັກແໜ້ນ. ສຳລັບການແຂ່ງຂັນໃນຄັ້ງນີ້ ໂດຍໄດ້ຮັບການສະໜັບສະໜູນຈາກສະຫະພັນບານເຕະແຫ່ງຊາດ ໃນສີ່ລາຍການແຂ່ງຂັນ ເປັນເງິນທັງໝົດ 60 ລ້ານກີບ, ໃນນັ້ນງົບປະມານຂອງແຂວງ 30 ລ້ານກີບ ເພື່ອນຳໃຊ້ເຂົ້າໃນການແຂ່ງຂັນໃນຄັ້ງນີ້. ຜົນການແຂ່ງຂັນໃນຮອບຄັດເລືອກເກັບຄະແນນ ໄດ້ຄູ່ຊິງຊະນະເລີດເພດຊາຍ ລະຫວ່າງທີມບານເຕະ ມ.ຕົ້ນ ປາກຖ້ວຍ ກັບ ມ.ຕົ້ນ ໂພສີ. ທີມຊະນະເລີດໄດ້ແກ່ທີມ ມ.ຕົ້ນ ປາກຖ້ວຍ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນສົດ 2 ລ້ານກີບ. ຮອງຊະນະເລີດໄດ້ແກ່ ມ.ຕົ້ນ ໂພສີ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນສົດ 1 ລ້ານ 5 ແສນກີບ. ອັນດັບທີສາມ ມ.ຕົ້ນ ປາກງຽບ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນສົດ 1 ລ້ານກີບ. ທີສີ່ ມ.ຕົ້ນ ປາກຊັນ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນສົດ 8 ແສນກີບ. ສ່ວນເພດຍິງທີມຊະນະເລີດໄດ້ແກ່ທີມ ມ.ຕົ້ນ ສີທະນາໄຊ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນສົດ 2 ລ້ານກີບ. ຮອງຊະນະເລີດໄດ້ແກ່ທີມ ມ.ຕົ້ນ ໂພສີ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນສົດ 1 ລ້ານ 5 ແສນກີບ. ທີສາມໄດ້ແກ່ທີມ ມ.ຕົ້ນ ປາກຖ້ວຍ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນສົດ 1 ລ້ານກີບ. ສ່ວນທີສີ່ໄດ້ແກ່ ມ.ຕົ້ນ ປາກຊັນ ໄດ້ຮັບຂັນໜຶ່ງໜ່ວຍພ້ອມເງິນສົດ 8 ແສນກີບ. ໃຫ້ກຽດມອບຂັນ ແລະ ລາງວັນໂດຍແມ່ນທ່ານ ເລື່ອນວິໄລ ຈັນທະລາພັນ ປະທານສະຫະພັນບານເຕະຂອງແຂວງ ພ້ອມດ້ວຍຄະນະ.